ສະບາຍດີທ່ານຜູ້ຊົມ, ມາພົບກັບລາຍການແນະນຳໜັງໃໝ່ປະຈຳຕົ້ນເດືອນພຶດສະພາ. ເຊິ່ງຊ່ວງຕົ້ນເດືອນຫາກາງເດືອນ ມີຫ້າໜັງເລື່ອງທີ່ກຽມເຂົ້າສາຍກັນ. ເຮົາມາຊົມກັນດີກວ່າ ວ່າຈະມີໜັງຫຍັງແດ່, ໜັງໃດຈະຖືກໃຈທ່ານ. ເບິ່ງກ່ອນຈົກເງິນໄປໂຮງໜັງກັນດີກວ່າ. ເປີດຕົ້ນເດືອນມາກໍເປັນເລື່ອງຈາກປະເທດເພື່ອນບ້ານຂອງເຮົາ, ຮູບເງົາສະໄຕລູກທຸກບ້ານນາ, ຄ້າຍກັບການດຳລົງຊີວິດຂອງຄົນລາວເຮົາ. ຮູບເງົາມີຊື່ເລື່ອງວ່າ ອອນຊອນເດ. ອອນຊອນເດ ເປັນຮູບເງົາປະເພດຕະຫຼົກ, ເຮຮາ, ຄາຍຄຽດ, ໂຣແມນຕິກ. ເປັນໜັງທີ່ລວມບັນດາຊຸບເປີສະຕານັກຮ້ອງຫຼາຍຮ້ອຍລ້ານວິວຂອງທາງພາກອີສານມາລວມໂຕກັນ ເປັນຕົ້ນ ເບິ້ນ ປະທຸມລາດ, ກ້ອງ ຫ້ວຍໄລ່, ແຊັດ ຊຸມແພ, ທັນຍາ ອາສຍາມ. ເມື່ອເວົ້າຊື່ອອກໄປ, ຫຼາຍຄົນຄົງຈະຄຸ້ນ ແລະ ຮູ້ຈັກກັນດີ ແລະ ເຄີຍໄດ້ຟັງຜົນງານການຮ້ອງເພງຂອງພວກເຂົາມາແລ້ວຢ່າງແນ່ນອນ. ອອນຊອນເດ ມີເນື້ອເລື່ອງປະມານວ່າ ສາມສ່ຽວອີສານ ລວມມີ ໂຕ່ງ ຮັບບົດໂດຍ ເບິ້ນ ປະທຸມລາດ, ລວຍ ຮັບບົດໂດຍ ກ້ອງ ຫ້ວຍໄລ່ ແລະ ອອດແອດ ສະແດງໂດຍ ແຊັດ ຊຸມແພ. ກຳລັງຢູ່ໃນຊ່ວງເປັນອ້າຍບ່າວຂຶ້ນໃໝ່, ກຳລັງຊອກຫາຄູ່ຊີວິດທີ່ດີເລີດ. ໂດຍທີ່ໂຕ່ງ ຕົວລະຄອນເອກນັ້ນ ເປັນຄົນທີ່ຕ້ອງການຄົນທີ່ເພີເຟັກສົມບູນແບບທຸກຢ່າງ, ຈຶ່ງເບິ່ງຂ້າມສາວດອກຫຍ້າທີ່ຮັບບົດໂດຍ ທັນຍາ ອາສຍາມ, ສາວໄທບ້ານດຽວກັນທີ່ມອບຫົວໃຈໃຫ້ໂຕ່ງໄປທັງດວງ, ແຕ່ໂຕ່ງກັບບໍ່ມັກ. ວັນດີຄືນດີ ມີອ້າຍບ່າວຈາກໃນເມືອງທີ່ເຂົ້າມາ ຫຼົງເຂົ້າມາມັກດອກຫຍ້າ. ເມື່ອເປັນແນວນັ້ນ, ໂຕ່ງກໍໄດ້ກາຍເປັນໝາຫົວກ້າງ ແລະ ບໍ່ພໍໃຈທີ່ອ້າຍບ່າວໃນເມືອງຄົນນັ້ນມັກຜູ້ຍິງຂອງຕົນ. ສ່ວນສ່ຽວຄົນທີສອງ ລວຍ ທີ່ຫວັງໝາຍປອງສາວມະລິມາເປັນຄູ່, ແຕ່ຕິດບັນຫາການເງິນມາເປັນກຳແພງກັ້ນຄວາມຮັກ. ແລະ ສ່ຽວຄົນທີສາມ ອອດແອດ ສະໄຕເພລບອຍ ເປັນໜຸ່ມທີ່ມັກຈີບສາວມາກມາຍຫຼາຍໜ້າ ເພື່ອເກັບແຕ້ມເຂົ້າຄັງສະສົມສາວໆຂອງຕົນ. ນອກຈາກສາມຕົວລະຄອນນີ້, ຍັງມີການລວບລວມບັນດາຕະຫຼົກຫຼາຍໆຄົນຂອງໄທມາຮ່ວມສະແດງນຳ. ຮັບຮອງວ່າຕະຫຼົກຢ່າງແນ່ນອນ. ມາລຸ້ນຕິດຕາມກັນວ່າ ເລື່ອງລາວຂອງສາມສ່ຽວນີ້ຈະເປັນແນວໃດ? ຈະສົມຫວັງກັບຄວາມຮັກກັນຫຼືບໍ່? ຮູບເງົານີ້ຈະສາມາດພາທ່ານໃຫ້ຄາຍຄຽດກັນຫຼືບໍ່? ຕິດຕາມຮັບຊົມພ້ອມກັນໃນວັນທີ 1 ພຶດສະພານີ້ ທຸກໂຮງຮູບເງົາທົ່ວປະເທດ. ຂໍສຽງຕົບມືຕ້ອນຮັບແກັງໜ້າຮ້ານບ້ານໂນນຫີນແຮ່ຄັບ. ຊຸມສູຢ່າລືມສັນຍາເດີ ວ່າເຮົາຊິເປັນໜ້າຮ້ານ. ມາຕໍ່ກັນກັບເລື່ອງທີສອງ, ຍັງຢູ່ກັບໜັງເພື່ອນບ້ານຂອງເຮົາ, ໜັງສະໄຕດຽວກັບອອນຊອນເດທີ່ໄດ້ສະເໜີໄປ. ໜັງນີ້ມີຊື່ເລື່ອງວ່າ ໜ້າຮ້ານ. ໜ້າຮ້ານເປັນຮູບເງົາປະເພດຕະຫຼົກສະໄຕອີສານ ແບບດຽວກັບອອນຊອນເດ. ເບິ່ງຈາກຕົວຢ່າງແລ້ວ ບໍ່ແນ່ໃຈວ່າຈະຍາດຕະຫຼາດຈາກໜັງອອນຊອນເດໄດ້ຫຼືບໍ່. ເນື້ອເລື່ອງກໍມີຢູ່ວ່າ ຢູພິນ ເດັກສາວຂຶ້ນໃໝ່ທີ່ເປັນຕົວລະຄອນຫຼັກຂອງເລື່ອງ ທີ່ມັກການເຕັ້ນລຳໜ້າຮ້ານລຳວົງແຖວບ້ານເປັນຊີວິດຈິດໃຈ, ໂດຍການໃຊ້ຊີວິດໃນການເຕັ້ນລຳໜ້າຮ້ານຫຼາຍກວ່າເວລາທັງໝົດທີ່ໃຊ້ໃນການຮຽນ. ຢູ່ມາວັນໜຶ່ງ, ນາງໄດ້ມາພົບຮັກກັບອ້າຍບ່າວໜ້າຕາດີຊື່ສິງໂຕ ທີ່ໄດ້ມາຂາຍສາຍຄໍທີ່ໜ້າວັດ, ແລ້ວຢູ່ໆກໍໄດ້ຕັດສຳພັນໄປຢ່າງແບບບໍ່ທັນຕັ້ງໂຕ, ເຮັດໃຫ້ຢູພິນເສຍໃຈໄປໄດ້ໃນທີ່ສຸດ. ແລະແລ້ວກໍມີສະຫວັນ ໝໍແຄນຄົນຫຼໍ່ແອວດີ ແລະ ຮຽນເກັ່ງປະຈຳໂຮງຮຽນ ໄດ້ເຂົ້າມາຮັກສາແຜໃຈໃຫ້. ໃນຂະນະທີ່ຄວາມຮັກທັງສອງກຳລັງໄປໄດ້ດີ, ຢູພິນກໍໄດ້ເດີນທາງໄປເຕັ້ນຢູ່ຕ່າງແຂວງ. ໃນການອອກໄປຕ່າງແຂວງຄັ້ງນີ້, ຢູພິນກໍໄດ້ມາເຈີກັບສິງໂຕ, ອ້າຍບ່າວທີ່ຢູພິນເຄີຍຮັກນັ້ນອີກຄັ້ງໜຶ່ງ. ແນ່ນອນ, ຢູພິນຍັງບໍ່ທັນໄດ້ລືມເຂົາ. ສຸດທ້າຍແລ້ວ, ເລື່ອງລາວຈະເປັນແນວໃດ? ຈະຈົບລົງປະມານໃດ? ຕິດຕາມຮັບຊົມກັນໄດ້ໃນວັນທີ 9 ພຶດສະພານີ້ ທຸກໂຮງຮູບເງົາ. was. I woke up with a heavy case of amnesia in the middle of ມາຕໍ່ກັນເລື່ອງທີສາມ ໂປເກມອນ ຕໍ່ດີເທັກຕີບປິກາຈູ. So, I made my way to the apartment, and that's when I found you. ເຊື່ອວ່າເມື່ອເວົ້າເຖິງໂປເກມອນ ຫຼາຍທ່ານຄົງຮູ້ຈັກກັນດີ. ໂປເກມອນເລີ່ມຈາກໜັງກາຕູນຊື່ດັງ ຖ່າຍທອດມາເປັນເກມສຸດຮິດ. ຫຼັງຈາກນັ້ນກໍໄດ້ມີໜັງອອກມາ ໂປເກມອນ ດີເທັກຕີບ ປິກາຈູ ເປັນຮູບເງົາສະໄຕແອນິເມຊັນ ແລະ ແຟນຕາຊີ ກຳກັບໂດຍ ລັອບ ເລັດເຕີແມນ ແລະ ຜະລິດໂດຍຄ້າຍເກມຊື່ດັງຢ່າງ ນິນເທັນໂດ. ເຊິ່ງໃນປິກາຈູເວີຊັນນີ້ຈະແປກໄປອີກແບບ. ປິກາຈູໂຕນີ້ຈະກາຍເປັນນັກສືບ ແລະ ເປັນນັກສືບທີ່ກວນ ແລະ ປາກບໍ່ດີອີກດ້ວຍ. ເລື່ອງລາວການຜະຈົນໄພໄດ້ເລີ່ມຕົ້ນຂຶ້ນ ເມື່ອແຮຣີ ກູດແມນ ໄດ້ຫາຍໂຕໄປຢ່າງລຶກລັບ, ເປັນເຫດໃຫ້ທິມ ກູດແມນ ລູກຊາຍໄວ 21 ປີ ນັ້ນຕ້ອງມາສືບ ແລະ ຫາຄຳຕອບໃຫ້ໄດ້ວ່າເກີດຫຍັງຂຶ້ນ, ດ້ວຍການຮ່ວມງານກັບອະດີດໂປເກມອນຄູ່ຫູຂອງພໍ່ ປິກາຈູ. ໂປເກມອນຍອດນັກສືບ ເຖິງແມ່ນວ່າຈະມີໜ້າຕາໜ້າຮັກ ແລະ ມີຄວາມສະຫຼາດເກີນຮ້ອຍ, ແຕ່ກັບມີມຸມບ້ອງໆ ຕະຫຼົກກວນໆ ມາໃຫ້ເຮົາໄດ້ຮາກັນ. ເມື່ອທັງສອງໄດ້ປັບຈູນເຂົ້າຫາກັນ, ທັງສອງກໍກາຍເປັນຄູ່ຫູທີ່ພ້ອມລຸຍກັບພາລະກິດທີ່ໜ້າຕື່ນເຕັ້ນ ເພື່ອຊອກຫາໄຂປຣິດສະໜາທີ່ແສນລຶກລັບ ແລະ ຊັບຊ້ອນ ພາຍໃຕ້ແສງໄຟນີອອນຂອງເມືອງໄລท์ຊິຕີ, ເມືອງໃຫຍ່ສຸດທັນສະໄໝ ທີ່ໂປເກມອນ ແລະ ມະນຸດສາມາດອາໄສນຳກັນໄດ້ຢ່າງສັນຕິ. ພວກເຂົາຕ້ອງປະເຊີນໜ້າກັບບັນດາໂປເກມອນເປັນຈຳນວນຫຼວງຫຼາຍ ກ່ອນຄົ້ນພົບຄວາມລັບອັນສຸດຕະລຶງທີ່ອາດຈະທຳລາຍຄວາມສະຫງົບສຸກຂອງຄົນທັງໂລກ ແລະ ຈັກກະວານຂອງໂປເກມອນໄປຕະຫຼອດການ. ມາລຸ້ນກັນວ່າທັງສອງຈະເຮັດພາລະກິດສຳເລັດໄດ້ຫຼືບໍ່, ຈະສ້າງຄວາມເຮຮາ ແລະ ຄວາມໜ້າຮັກຫຼາຍປານໃດ. ເລື່ອງນີ້ຮັບຮອງພາບງາມ ແລະ ເອຟເຟັກແສງສີສຽງຈັດເຕັມຢ່າງແນ່ນອນ. ໃຜທີ່ເປັນແຟນໂປເກມອນ ຫຼື ມັກສະໄຕໜັງແນວນີ້ ໄປລຸ້ນນຳກັນໄດ້ໃນວັນທີ 9 ພຶດສະພານີ້. ເລື່ອງທີສີ່ ເຂົ້າສາຍວັນດຽວກັນກັບສອງເລື່ອງກ່ອນໜ້ານີ້ ຄືວັນທີ 9 ພຶດສະພາ, ໝາຍຄວາມວ່າວັນທີ 9 ເຂົ້າສາມເລື່ອງພ້ອມກັນ. ເລື່ອງທີສີ່ນີ້ມີຊື່ເລື່ອງວ່າ ອາກຕິກ. ອາກຕິກ ເປັນຮູບເງົາສະໄຕດຣາມາແນວເອົາຕົວລອດ, ເປັນຜົນງານເລື່ອງທຳອິດຂອງຜູ້ກຳກັບ ໂຈ ເພນນາ ຜູ້ກຳກັບຄົນບຣາຊິລ ຜູ້ທີ່ມີຊື່ສຽງຈາກຮູບເງົາສັ້ນຫຼາຍເລື່ອງ ຈົນເຮັດໃຫ້ມີຜູ້ຕິດຕາມທີ່ຢູທູບ 3 ລ້ານກວ່າຄົນ, ໂດຍໄດ້ນັກສະແດງທີ່ມີຝີມືຢ່າງ ແມັດ ມິເກລເຊັນ ມາສະແດງນຳ. ໂດຍໜັງອາກຕິກໄດ້ໄປເປີດໃນເທດສະການຮູບເງົານານາຊາດລະດັບໂລກມາແລ້ວ, ຕົວຢ່າງເຊັ່ນ ມະຫະກຳຮູບເງົາເມືອງຄານ, ມະຫະກຳຮູບເງົານານາຊາດນິວຊີແລນ ແລະ ຍັງມີມະຫະກຳຮູບເງົານານາຊາດບູຊານ ທີ່ຈັດຂຶ້ນທ້າຍປີກາຍນີ້. ອາກຕິກ ເນື້ອເລື່ອງເວົ້າເຖິງຊາຍຄົນໜຶ່ງທີ່ຕົກຢູ່ໃນທະວີບອາກຕິກ, ດິນແດນທີ່ເຕັມໄປດ້ວຍຄວາມເໜັບໜາວ, ຫຼັງຈາກທີ່ເຮືອບິນຂອງເຂົານັ້ນມີບັນຫາ ແລະ ຕົກລົງໃນທະວີບນີ້. ທຳອິດເຂົາມີແນວຄິດວ່າຈະຢູ່ເສີຍໆ ເພື່ອລໍຖ້າໃຫ້ຄົນມາຊ່ວຍ, ແຕ່ແລ້ວການຢູ່ເສີຍໆ ມັນເປັນພຽງການລໍຖ້າແຕ່ຄວາມຕາຍ. ເນື່ອງຈາກດິນແດນດັ່ງກ່າວນີ້ເຕັມໄປດ້ວຍຄວາມເໜັບໜາວ ແລະ ອັນຕະລາຍ, ເຂົາຈຶ່ງພະຍາຍາມຫາທາງອອກໄປຈາກດິນແດນນີ້ດ້ວຍຕົວເອງໃຫ້ໄດ້. ມາລຸ້ນກັນວ່າເຂົາຈະຜ່ານອັນຕະລາຍໄປໄດ້ຫຼືບໍ່. ໃຜທີ່ມັກຮູບເງົາສະໄຕເອົາຕົວລອດແບບນີ້ບໍ່ຄວນພາດ 9 ພຶດສະພານີ້. ປິດທ້າຍກັບເລື່ອງໜັງຊື່ດັງທີ່ຫຼາຍຄົນຈັບຕາເບິ່ງ ຈອນວິກ 3. ຈອນວິກ 3 ເປັນໜັງແອັກຊັນສຸດມັນ ເປັນພາກຕໍ່ຈາກຈອນວິກ 1 ແລະ 2 ທີ່ເຮັດອອກມາໄດ້ດີສຸດໆ, ທັງການຈັດວາງຕົວລະຄອນ ແລະ ສາກແອັກຊັນສຸດເລົ້າໃຈ. ຖ້າໃຜຍັງບໍ່ທັນໄດ້ຕິດຕາມເບິ່ງສອງພາກກ່ອນໜ້ານີ້, ແນະນຳໃຫ້ໄປຊອກເບິ່ງກ່ອນ, ເພາະທາງເຮົາຈະບໍ່ໄດ້ເລົ່າລາຍລະອຽດ, ເພາະຄລິບນີ້ເປັນພຽງການສະເໜີເລື່ອງໃໝ່ທີ່ເຂົ້າໂຮງ. ໄວ້ຄລິບຕໍ່ໆໄປ, ເຮົາຈະມາລົງເລິກ ແລະ ເລົ່າລາຍລະອຽດຂອງໜັງໃຫ້ຟັງ. ຈອນວິກ 3 ເປັນເລື່ອງລາວການຫາທາງເອົາຕົວລອດຂອງຈອນວິກ ທີ່ລັກສະນະຕົວລະຄອນເປັນເອກະລັກ, ມີໝາຄູ່ໃຈຕິດຕາມໂຕໄປນຳ. ສືບເນື່ອງມາຈາກຕອນທີ 2 ທີ່ຈອນວິກໄດ້ລະເມີດກົດຂອງການຂ້າຄົນໃນໂຮງແຮມຄອນຕິເນັນທັລ, ໂຮງແຮມຫຼູທີ່ຖືເປັນເຂດຫ້າມຍິງຂອງອົງກອນມືປືນ. ເຊິ່ງຄົນທີ່ຈອນວິກຂ້ານັ້ນ ໄດ້ເປັນໜຶ່ງໃນສະມາຊິກສະພາສູງສຸດອີກ ແລະ ອີກເຫດຜົນໜຶ່ງຄື ຈອນວິກຖືກຕັ້ງຄ່າຫົວ 14 ລ້ານຫຼຽນໃຫ້ນັກຂ້າທົ່ວໂລກມາເອົາຊີວິດຂອງເຂົາ. ທຳມະດາແລ້ວ ຈອນວິກຈະຖືກລົງໂທດປະຫານຊີວິດທັນທີ, ແຕ່ໂຊກດີ ວິນສະຕັນ ຜູ້ຈັດການໂຮງແຮມຄອນຕິເນັນທັລ ໄດ້ໃຫ້ໂອກາດໂດຍການໃຫ້ເຂົາຫຼົບໜີໃນເວລາ 1 ຊົ່ວໂມງ ກ່ອນທີ່ຈະຖືກຕັດສິດໃນການຢຸດສະຖານະສະມາຊິກ ແລະ ແບນຈາກການໄດ້ຮັບບໍລິການທຸກຢ່າງຈາກໂຮງແຮມ ແລະ ຕັດຂາດຈາກສະມາຊິກຜູ້ອື່ນໆ. ຈອນວິກເລີຍໃຊ້ທຸກຄວາມສາມາດທີ່ຕ້ອງຕໍ່ສູ້ເພື່ອຫາທາງເອົາຕົວລອດອອກຈາກນິວຢອກໃຫ້ໄດ້. So far, you haven't disappointed. We can keep this up as long as you like. But this only means one thing. ເລື່ອງລາວຈະມັນຂະໜາດໃດ, ສາກແອັກຊັນຈະອະລັງການສ່ຳໃດ, ຈອນວິກຈະອອກຈາກການລ່າໄດ້ຫຼືບໍ່? 16 ພຶດສະພານີ້ໄປຕິດຕາມກັນໄດ້ທີ່ໂຮງຮູບເງົາທົ່ວປະເທດ. ເປັນຈັ່ງໃດທ່ານຜູ້ຊົມ ກັບໜັງໃໝ່ທີ່ເຂົ້າມາໃນຊ່ວງຕົ້ນເດືອນພຶດສະພາ? ຫວັງວ່າຈະມີໜັງທີ່ຖືກໃຈທ່ານ. ຖ້າຍັງບໍ່ຖືກໃຈ, ກຽມຕິດຕາມວ່າຊ່ວງທ້າຍເດືອນພຶດສະພາຈະມີໜັງຫຍັງແດ່ທີ່ເຂົ້າມາ. ທາງຊ່ອງຂອງພວກເຮົາກໍຈະລວບລວມມາຝາກກັນຢ່າງແນ່ນອນ. ກົດລໍຖ້າຕິດຕາມໄວ້ໄດ້ເລີຍ. ເຈີກັນໃໝ່ຄລິບໜ້າກັບການພຣີວິວໜັງແບບລະອຽດ. ສຳລັບມື້ນີ້ ສະບາຍດີ. ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງໃຈ ແລະ ຕິດຕາມຄລິບໃໝ່ໆຈາກພວກເຮົາດ້ວຍ.